ສະບາຍດີທຸກຄົນ. ມື້ນີ້ທາງຜູ້ຂ້າຊິໄປວັດປ່າພູໂລນ ໄປມອບເງິນມອບຄຳໃຫ້ທາງວັດປ່າພູໂລນຕອນເຊົ້າມື້ນີ້ ຄືວ່າເຮົາກະຈະໄດ້ໄປພູໂລນທຸກຄົນ ທາງວັດເຂົ້າວັດພູໂລນພຸ້ນ ອຳເພີວຽງ. ໂອ້ ຝົນຕົກວານນີ້ທຸກຄົນເອີຍ ຖືວ່າບໍ່ແຮງປານໃດ ຝົນຕົກ ພໍດີດິນຊຸ່ມ ຝົນຕົກບໍ່ແຮງປານໃດ. ໂອ້ ເປັນຈັ່ງໃດເດ ເທິງໄມ້ສາວໄມ້ຫຍັງ ຍັງບໍ່ແດງບໍ່? ໂອ້ ຝົນຕົກວານນີ້ ລັກຊິເຂົ້າປະຕູວັດ ບ້ານພູວຽງ. ໂອ້ ຝົນ ພໍດີທາງເປື້ອນ. ເອົາ ແລະເຂົ້າໄປໃນວັດປ່າ ກໍຈະມີບ້ານພູວຽງເຮົາ. ຄືວ່າຊິສ້າງລົງໜ້າເປັນພູ ວັດທຸກຄົນ ນີ້ແຫຼະ ເຂົາກຳລັງສ້າງໃໝ່ ຍັງບໍ່ແລ້ວ ນີ້ແຫຼະ ປູກະເບື້ອງຍັງບໍ່ແລ້ວຢູ່ ນີ້ດິນຊາຍ ຈັກເພິ່ນຊິເຮັດແນວໃດໂຕນີ້ ເພິ່ນວ່າໃໝ່ ເພິ່ນສ້າງມາໃໝ່. ນີ້ ໂອ້ ມ່ວນເດ້ທຸກຄົນ ວັດປ່າ. ນີ້ ສ້າງຍັງບໍ່ແລ້ວຢູ່ ນັ້ນແຫຼະ ທາງຜູ້ຂ້າກະເປັນສະພານໃຫ້ທັງປ້າລຸງ ທັງເມືອງນອກ ຜູ້ໃຫຍ່ໃຈດີເພິ່ນ ມາຖວາຍເງິນຄຳ ຊ່ອຍວັດຊ່ອຍວາເຮົານີ້ແຫຼະ. ນີ້ ແຕ່ວ່າປູໄປ ຈະໄປທາງໃດແດ່? ເຂົ້າຫ້ອງນ້ຳບໍ່? ລົດໄຟລົດກອງເພິ່ນ. ໄປນຳຢູ່ພີ້ແຫຼະ ຢ້ານຢູ່ພີ້ ປູກະໄດ້. ໂອ້ໂຫ ຢູ່ພີ້ ຢູ່ພີ້ ບໍ່ເຫັນ ໄດ້ຍິນແຕ່ຜູ້ປະກາດວ່ອງໆຢູ່ ປະຫຼາດ ຄືບໍ່ເຫັນຄົນ. ພີ້ ປູຢູ່ພີ້ ຄົນກິນກາເຟຢູ່ພີ້ ພີ້ ກິນກາເຟຢູ່ພີ້ ຄົນ ມາເດີ ມາເດີ ກິນກາເຟ ໂອ້ ກິນກາເຟຢູ່ພີ້ ສັງສັນກາເຟ ເຫັນບໍ່ລະ ໃຫ້ມັນຮຸ່ງຄືບ້ານເພິ່ນເມືອງທ່ານ ຮະ ໄດ້ບໍ່ລະ? ທຸກຄົນ ນີ້ ມັນຈະແນມໃສ່ກ້ອງຜູ້ດຽວຕິ ໂອ້ຍ ນີ້ເດ້ ຖ່າຍເອົາຜູ້ດຽວ ເດ້ ເມື່ອຕອນແລກມາ ອຳນາດການປົກຄອງມານຳກັນ ສາລະວັດກັນ ຢູ່ນຳກັນນີ້ແຫຼະ ບໍ່ໄດ້ກ້ອງວິດີໂອ ໂຕເອງຖືເອງ ບໍ່ໄດ້ອັນນັ້ນ ບໍ່ໄດ້ ມີແຕ່ວ່າບອກເພິ່ນບໍ່? ເອົາເລີຍ ກ້ອງວິດີໂອ ນີ້ຄົນ ອ້າວ ມາມອບເງິນມອບຄຳໃຫ້ທາງວັດບ້ານພູວຽງເຮົາທຸກຄົນ. ມື້ນີ້ວັນທີເທົ່າໃດ? 30 30 ເນາະ ມື້ນີ້ວັນທີ 30 ມື້ນີ້. ແຕ່ວ່າງວດກ່ອນຫັ້ນມັນບໍ່ໄດ້ຊື້ເນາະ. ເອົາ ເອົາເດີ ຊິອ່ານລາຍຊື່ໃຫ້ຟັງເນາະ ຜູ້ທີ່ວ່າຍາດພີ່ນ້ອງທາງອາເມລິກາເນາະ ໄດ້ຝາກເງິນມາຊ່ອຍໃນວັດບ້ານພູວຽງເນາະ. ກະມີໜຶ່ງນີ້ເນາະ ທ້າວວາດເນາະ ຊາມົນຕີເນາະ ແມ່ນແຕ່ວ່າ ພ້ອມຄອບຄົວເນາະ ແຕ່ວ່າເງິນເພິ່ນບໍ່ໄດ້ໃສ່. ເອີ ເພິ່ນໃສ່ລວມຢູ່ປີລຸມ. ກະທ້າວເບັບເນາະ ທຳມະສັກບໍ ທຳມະຈັກບໍ ທຳມະສັກເນາະ ທຳມະຈັກ ພ້ອມຄອບຄົວ ທຳມະຈັກ ທຳມະສັກ ແລະ ຫຼານເນາະ ກະຄື ນາງສັນເນາະ ແກ້ວດວງດີ ພ້ອມຄອບຄົວ ແລ້ວກະທ້າວວິໄລ ແກ້ວດວງດີເນາະ ອັນນີ້ກະພ້ອມຄອບຄົວ ແຕ່ວ່າ ບໍ່ມີຄອບຄົວເນາະ ບໍ່ມີຄອບຄົວບໍ? ທ້າວໃບຄຳເນາະ ແກ້ວດວງດີ ນີ້ກະພ້ອມດ້ວຍຄອບຄົວ. ຫົກ ທ້າວ ຫວນ ຫວນເນາະ ແກ້ວດວງດີເນາະ ພ້ອມດ້ວຍຄອບຄົວ ລວມເງິນ 250 ດອນລາເນາະ ກະມອບເປັນເງິນກີບ ແມ່ນວ່າ 5 ລ້ານກີບເດີພີ່ນ້ອງເດີ. ເພິ່ນມາມອບເປັນເງິນກີບນີ້ 5 ລ້ານກີບ ແຕ່ວ່າເປັນເງິນດອນລານີ້ 250 ເນາະ 250 ດອນລາເນາະ. ອັນນີ້ກະລາຍຊື່ຜູ້ທີ່ວ່າ ໄດ້ຮັບແລ້ວລຽບຮ້ອຍ. ຄືວ່າເງິນຄຳໄດ້ຮັບແລ້ວລຽບຮ້ອຍເນາະ. ເງິນຄຳນີ້ແມ່ນວ່າໄດ້ມາຮອດຈອດເຖິງທາງວັດບ້ານພູວຽງແລ້ວເດີພີ່ນ້ອງເດີ. ຂໍຂອບອົກຂອບໃຈນຳພີ່ນຳນ້ອງ ຂໍຂອບໃຈນຳແຕ່ລະ ໃຫ້ຢູ່ດີມີແຮງເນາະ ແລະເນາະ ຄວາມເຈັບຢ່າໄດ້ ແຕ່ລະຄອບຄົວເຮືອນຊານ ລູກຫຼານຢູ່ທາງນັ້ນກໍໃຫ້ຢູ່ດີມີແຮງ ໃຫ້ໄດ້ສິ່ງນັ້ນສົມດັ່ງມະໂນຫວັງນັ້ນແຫຼະ. ອັນຍາວັນເພິ່ນໄດ້ຮັບແລ້ວ ຍິ້ມເປີຍໆຢູ່ ເພາະວ່າທາງວັດເຮົາກໍຍັງມີຫຼາຍສິ່ງຫຼາຍຢ່າງຢູ່ເນາະ ທີ່ວ່າບໍ່ທັນສຳເລັດ ສົມສ້າງຍັງບໍ່ທັນໄດ້ ຫຼັກໆ ກໍຄືພື້ນກໍຍັງເດີພີ່ນ້ອງ ກະໂລນີ້ແຫຼະ ໃຫ້ສືບຕໍ່ ຄັນວ່າເປັນໄປໄດ້ເນາະ. ຢາກບໍລິຈາກອີກກໍຍິນດີເນາະ ພະເວດພາຍໃນນີ້ແຫຼະ. ທາງປູຈະໄດ້ມີຫຍັງເນາະ ຈະເພີ່ມເຕີມເນາະ. ຂອບບຸນຂອບຄຸນນຳພີ່ນຳນ້ອງ ປູກໍຖືວ່າຂອບອົກຂອບໃຈທາງສະຫະລັດ ພີ່ນ້ອງທາງນັ້ນ ຜູ້ໃດ ກໍໄດ້ມາບໍລິຈາກເງິນຄຳກຳແກ້ວປັດໄຈ ມາສ້າງສາໂມທະນາຮ່ວມບຸນ ເພິ່ງພາບາລະມີນຳກັນ ເປັນຍອດບຸນອັນທີ່ປະເສີດ. ຂໍໃຫ້ສິ່ງດີໆຢູ່ໃນສາກົນນະໂລກ ຈົ່ງປົກປ້ອງຮັກສາພວກທ່ານ ໃຫ້ພວກທ່ານມີແຕ່ຄວາມສຸກກາຍສະບາຍໃຈ ຫາຍເຄາະຫາຍເຂັນ ຫາຍພະຍາດໂລຄາເບິດທຸກຜູ້ທຸກຄົນ. ເຮັດຫຍັງທຳຫຍັງຫາຫຍັງກໍໃຫ້ຂຶ້ນໃຫ້ເກີນ ໃຫ້ໄດ້ໃຫ້ດີສົມຄວາມມຸ່ງມາດປາດຖະໜາ ໃຫ້ມີອາຍຸ ວັນໂນ ສຸຂັງ ພະລັງເດີ. ສາ ທຸ ສາທຸ. ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ຊ່ອຍໃນວັດບ້ານພູວຽງເນາະ ຜູ້ນຳມາຄືພໍ່ທອງສູນເນາະ. ແມ່ນ. ເພິ່ນນຳມາມອບເນາະ ກະຊິອ່ານລາຍຊື່ໃຫ້ຟັງເດີພີ່ນ້ອງເດີ. ໜຶ່ງລະແມ່ນທ້າວວາດເນາະ ຊາມົນຕີເນາະ ພ້ອມດ້ວຍຄອບຄົວ. ສອງລະທ້າວເວັບ ທຳມະສັກເນາະ ພ້ອມດ້ວຍຄອບຄົວເນາະ. ບາດນີ້ຫຼານເນາະ ກະຄືນາງ ສາມນີ້ຄືນາງສັນເນາະ ແກ້ວດວງດີ ພ້ອມດ້ວຍຄອບຄົວ. ສີ່ລະແມ່ນທ້າວວິໄລເນາະ ແກ້ວດວງດີເນາະ. ຫ້າລະແມ່ນທ້າວໃບຄຳເນາະ ແກ້ວດວງດີ ພ້ອມດ້ວຍຄອບຄົວເນາະ. ຫົກ ທ້າວຫວນເນາະ ແກ້ວດວງດີເນາະ ພ້ອມດ້ວຍຄອບຄົວນີ້ເນາະ. ກະມີຫົກທ່ານເນາະ. ລວມເປັນເງິນດອນລາເນາະ ກະ 250 ດອນລາເນາະ. ບາດນີ້ເພິ່ນມາມອບເປັນເງິນກີບເນາະ ແມ່ນວ່າ 5 ລ້ານກີບເດີພີ່ນ້ອງເດີເນາະ. ທາງພໍ່ຕູ້ ລຽບຮ້ອຍ ສູນມາມອບເນາະ ໃຫ້ທາງ ຍັງວ່າ ຄູບາອາຈານໃນວັດບ້ານພູວຽງເນາະ ແມ່ນວ່າມອບໃຫ້ທາງອາຍາໂດຍຕົງເນາະ. ອັນນີ້ກະໃຫ້ຮັບຮູ້ນຳ ຂໍຂອບອົກຂອບໃຈນຳ ແຕ່ລະຄອບຄົວເຮືອນຊານກະຢູ່ທາງນັ້ນກະໃຫ້ມີຄວາມສຸກຄວາມຈະເລີນເນາະ. ຫາຍ ດີມີແຮງແລ້ວ ປາສະຈາກໂລກໄພໄຂ້ເຈັບເນາະ ຈົ່ງຫາຍເຄາະຫາຍເຂັນ ຫາຍພະຍາດໂລຄາ ໃຫ້ມີແຕ່ຄວາມສຸກ ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ໃຫ້ອາຍຸ ກາຍສະບາຍໃຈເນາະ ສູ່ຄົນ ຄິດເງິນໃຫ້ໄດ້ເງິນ ຄິດທອງໃຫ້ໄດ້ທອງ ຄິດສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມດັ່ງມະໂນໝາຍ ຊື່ວ່າໂພຍໄພຫຍັງຢ່າສູ່ມີມາຕ້ອງ ຂໍໃຫ້ເງິນທອງລົ້ນເຕັມຖົງລົ້ນໄຖເດີ ເບິດສູ່ຜູ້ສູ່ຄົນ ຢູ່ດີມີແຮງ ສາທຸ ສັນຍາເດ້ ບໍ່ທັນເວົ້າ ສັນຍາ ເອົາ ຕັດແລ້ວໄດ໋ ຕິດຕັດແລ້ວ ຕັດເອົາໄມ້ ເອົາພັບ ເອົາຫາຍາມ ຈະໄດ້ລະຍາມ ຂໍຂອບອົກຂອບໃຈທາງພີ່ນ້ອງຊາວສະຫະລັດອາເມລິກາເດີ ຍາພໍ່ທີ່ວ່າໄດ້ຮັບເງິນຮັບປັດໄຈນຳພໍ່ອອກທອງສູນ ທີ່ວ່າມາຮອດມາເຖິງ ມາຊ່ວຍສ້າງສາພັດທະນາວັດວາອາຮາມບ້ານເຮົານີ້ແຫຼະ ໃຫ້ຮຸ່ງເຮືອງສີວິໄລ ຄືບ້ານເພິ່ນເມືອງທ່ານ. ເງິນຄຳກຳແກ້ວເທົ່າໃດກໍແມ່ນຍາພໍ່ໄດ້ຈັບໄດ້ບາຍໄວ້ເບິດແລ້ວເດີ ຂໍໃຫ້ຢູ່ດີມີແຮງ ຄິດອັນໃດຫາອັນໃດກໍໃຫ້ໄດ້ໃຫ້ດີ ໃຫ້ຫາຍເຄາະຫາຍເຂັນ ຫາຍພະຍາດໂລຄາ ຟ້າໃໝ່ປີໃໝ່ຜ່ານໄປ ຖືວ່າເຄາະເຂັນເດັ່ນຮ້າຍກໍໄປນຳປີເກົ່າ ປີໃໝ່ລາວເຮົາກໍໃຫ້ຢູ່ດີມີແຮງເບິດທຸກຜູ້ທຸກຄົນດ້ວຍເທີ້ນ ສາ ທຸ. ຈັກໜ້ອຍບັນທຶກຫາກ້ອງ ເຫັນວ່າບໍ່ໄດ້ກ້ອງວິດີໂອເດ້ ຢ່າພາກກົດ ຖ່າຍເອົາເບິດ ເບິດແລ້ວ. ຂໍຂອບອົກຂອບໃຈຜູ້ໃຫຍ່ໃຈດີ ຢູ່ຕ່າງປະເທດກໍໄດ້ ນີ້ແຫຼະ ວັດວາອາຮາມກໍຍັງບໍ່ແລ້ວເດີທຸກຄົນ ຄົນທີ່ປູກະໂລຈະໄດ້ແຫຼະ ຖ້າມີທຶນມີຮອນເພິ່ນຊິສ້າງຕໍ່ ທາງວັດບ້ານພູວຽງເຮົາ. ພວກມັນອອກມາ ນີ້ເພິ່ນເອີຍ ວັດບ້ານພູວຽງເຮົາ ຄືວ່າຍັງບໍ່ແລ້ວເດ້ທຸກຄົນ. ນີ້ທຸກຄົນ ເພິ່ນຊິສ້າງພະຍານາກສອງໂຕລົງທາງອອກເລີຍທຸກຄົນ ສ້າງເປັນຄູລົງ ເປັນປະມານວ່າ 100 ກວ່າແມັດພຸ້ນແຫຼະ ຄວາມຫ່າງຄວາມໄກ ແຕ່ປະຕູເຂົ້ານີ້ ເພິ່ນຊິສ້າງລົງນີ້ ຖ້າວ່າມີທຶນມີຮອນ ຜູ້ໃດໃຈດີ ຜູ້ໃດມີສັດທາ ຢາກສ້າງ ຢາກອັນນັ້ນດາ ກະພົວພັນກັນໄດ້. ນີ້ ທາງເຮົາຈະເປັນພວກນີ້ແຫຼະ ເປັນສະພານໃຫ້ ທັງບ່າວທັງສູນກໍໄດ້. ນີ້ ເອົາເມືອກ່ອນບໍ່? ໄປໆ ເມືອ. ທຸກຄົນເອີຍ ເພື່ອຊິແລ້ວ ຂໍຂອບອົກຂອບໃຈຫຼາຍໆເດີ ນຳພໍ່ໃຫຍ່ໃຈດີ ນຳປ້ານຳລຸງ ທີ່ມີໃຈອັດແຜ່ພາຍນຳເງິນນຳຄຳນີ້ແຫຼະ ສ້າງວັດສ້າງວາບ້ານພູວຽງເຮົາ. ເອົາ ຄລິບນີ້ເທົ່ານີ້ທຸກຄົນ ຄລິບໜ້າຈະພົບພໍ້ກັນໃໝ່ ແລ້ວກໍໄລກົດແຊໃຫ້ເດີທຸກຄົນເດີ ພໍມີກຳລັງໃຈສູ້ຕໍ່ໄປ. ສະບາຍດີ.